ໂອ້ຍ ຜູ້ນີ້ຄືມີໄຫ້ຊະນະ ໄຫ້ແທ້ແມ່ ໄຫ້ເລີຍ ໄຫ້ເລີຍ ຢ່າໄຫ້ເລີຍ ລົງມາ ໝູດ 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 ແຊງ ແຊງ ລົງມາ 8 ໂລເນາະ ເພິ່ນໄດ້ແຕ່ 8 ໂລໜຶ່ງທຸກຄົນ. ອອນລາຍນີ້ເດີ ຮະ ອອນລາຍນີ້ຂອງແມ່ລຳເລີ່ມເພີ່ມທີ່ລາຍ ອໍ ແມ່ນລົດເຈົ້າ ເພັງ ໂອ້ ເພິ່ນຜູ້ນີ້ ເພິ່ນຜູ້ນີ້ຄືມາລັກລີ້ຢູ່ພີ້ອັນນີ້ ໂອ້ ນີ້ ນີ້ເອີຍ ໂອ້ ຢູ່ໃກ້ໂລ ຈະມີຈະປ້າເຮົາໂລເນາະ ໂອ້ ແໜມເບິ່ງຄັກແທ້ ຢ້ານບໍ່ຜູ້ ຂີ່ລົດໄປແລ້ວຜູ້ ເອີ ແໜມເບິ່ງຄັກອີ່ຫຼີທຸກຄົນ ຢ້ານ ຢ້ານ ລີ້ ລີ້ ເປັນຜູ້ລີ້ໄພແລ້ວບາດນີ້ ຕາຍຄັກ ໂທ້ ແໜມເບິ່ງຄັກເບິ່ງແນ່ເລີຍ. ເຮັດແບະພໍ່ໃຫຍ່ເກິ່ງມານີ້ ມາຈັກສອບ ສອງ ສີ່ ຫົກ ເຈັດ ແປດ ເກົ້າສອບເນາະ ເກົ້າສອບ ລ້ານປາຍທຸກຄົນ ລ້ານປາຍ. ຕອນເຂົ້າເບິ່ງບິນເຂົາຫັ້ນ ນີ້ຂອງແຟນເອງ. ເຈົ້າໄມ່ໄດ້ຈົດໄວ້ບໍ່ບິນຂອງເຈົ້ານະ? ອໍ ຂ້ອຍຮູ້ແລ້ວ. ສິ່ງ ເງິນອັນນ່າ ເຂົ້າຫັ້ນມີແຕ່ 300 331 ໂລ 31 ໂລ. ອັນນີ້ເພິ່ນ 287 ເນາະ. 1,324,000 ມັນກໍບໍ່ຖືກທີ່ເງິນ 2,000 ບາດ. 2,000 ບາດໄລ່ເທົ່າໃດຕອນນັ້ນ? ຫົກ ອ້າວ ໄລ່ 6 ແສນເທົ່າໃດ? 6 ແສນ 680,000 ແລ້ວ. 680,000 ກໍເງິນກໍ 1,360,000. ກໍຍັງຢູ່ເນາະ. ຍັງຢູ່ ຍັງບໍ່ຄົບເງິນ. ປາຍນີ້ແຫຼະ ສອບໜຶ່ງ ແຕ່ຄັນເຂົາບໍ່ໃຫ້ແລ້ວກໍຢ່າ ເຮົາບໍ່ໄດ້ວ່າຫຍັງນະ. ສອບໜຶ່ງກໍເປັນກິໂລກໍຊິປະມານ 30 ກິໂລເນາະ. ປະມານສອບເຄິ່ງ ບໍ່ໃຫຍ່ເກິ່ງ. ເອີ ສອບເຄິ່ງ. ມັນຍັງຊິຕົກວ່າ 50 ປາຍໂລ 53 ເນາະ. 53 ໂລ. ອັນນີ້ພໍພຽງທີ່ໄດ້ແຕ່ 287 87. ບໍ່ຮອດ 300. ເງິນ 10 ປາຍໂລນີ້ແຫຼະ. ພໍດີ 10 ສອບເນາະ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີ 10 ສອບທຸກຄົນເອີຍ. ຄັນສອບຍັດໆແນ່ກະມີຮອດຊ້ຳນີ້. ອັນນີ້ສອບຍັດໆນະ ເພິ່ນມັດເອົາທຳມະດາ. ມັດເອົາທຳມະດາ. ປາໂທ້ ສາວລອຍໄປຂາຍຕໍ່ຕິນີ້. ເອົາເຂົ້າເປັນລາຄາເດ້ນີ້ ເຂົ້າໂລ 7,000. ໂອ້ ກຸມດົນເຕີບຢູ່ນີ້ ກຸມໜາຢູ່. ເອີ ຢ່າໄປເຮັດ ບຸນເພັງຢ່າຂຶ້ນເລີຍ. ຍັງໆ ດຽວພໍ່ເຈົ້າຊິແບະນຳບາດນີ້ ພໍ່ເຈົ້າແບະສອງອັນເລີຍໄດ໋ບາດດຽວຫະ. ເຮັດຈະເບິ່ງເດີລະ ແບະສອງອັນເລີຍນີ້. ອຶບ ປາດໂທ້ ເຮັດພໍ່ໃຫຍ່ເກິ່ງມານີ້. ເປີດປະຕູເດີ. ໄປນີ້ແມ່ ສາວລອຍ ໄປເປີດປະຕູໃຫ້ພໍ່ໃຫຍ່ເກິ່ງ. ບຸນເພັງ ແບະເລີຍ. ເອີ ບຸນເພັງຮັກສາໄກ່ເດີ ບຸນເພັງນະ. ເອີ ອ້າວ ລົ້ມແລ້ວ. ກໍຄືອັນນີ້ຄືເພິ່ນຊື້ເຂົ້າເດີທຸກຄົນເດີ. ເພິ່ນຊື້ເຂົ້າແລ້ວກະໄລ່ໃຫ້ເພິ່ນ ໄລ່ຊ່ອຍເພິ່ນກິນອັນນີ້ເນາະ. ໂລໜຶ່ງ 4,000. ນ້ອງຕົກເດ້ຫະ. ໂອ້ ມັນຖືກຂີ້ຫີນເດ້. ຈັບນ້ອງ ເອີ ເຮັດ ຂາມັນຂຶ້ນເທິງນະ ເສັດ. ເຕີບປານໃດເລີຍ ເຮັດຄືຢ້ານນີ້ແຫຼະ ໄປໂຮມກັນຢູ່ພຸ້ນ. ເບິ່ງ ໜຶ້ງແລ້ວເຂົ້ານະ. ເບິ່ງ ມາເບິ່ງນ້ອງດຳໜຶ້ງເຂົ້າກ່ອນ ໜຶ້ງເຂົ້າໜຶ້ງປາລຽບຮ້ອຍເນາະ. ໂຕ ໄດ້ເພິ່ນເລີຍເດ້ ຂອງຢູ່ຂອງກິນມື້ນີ້ ນ້ອງນຸດກັບນ້ອງດຳນີ້. ເອີ ຢ້ານວ່າໄດ້ເຫັດປວກບໍ່ໄດ້ບໍ່? ເອີ ແມ່ອາເພິ່ງຄືວ່າໄດ້ແທ້ໆວະ ໄປຜູ້ດຽວບໍ່ໄດ້ເນາະລາວເນາະ ມາໄປກັບໝູ່ເພິ່ນມີໄດ້. ເອີ ສ້າງເປັດ ເພິ່ນໜຶ້ງເຂົ້າແລ້ວ. ເອີຍ ເພິ່ນເລືອກໃຫ້ນະ. ຫຶ? ເພິ່ນເລືອກໃຫ້ເນາະ. ນີ້ ນ້ອງໆເພິ່ນກໍຊິໜຶ້ງເຂົ້າໜຶ້ງນ້ຳ. ເອົາແລ້ວ ເອົາແລ້ວ ເອົາແລ້ວ. ກໍຄືນ້ອງໆເພິ່ນໜຶ້ງເຂົ້າ ຖ້າແມ່ມາແຕ່ໄຮ່ແຕ່ນາບໍ່? ບໍ່ ໄປຊື້ນ້ຳມັນ. ໂອ້ ເລີ່ມຊິໄຖນາແລ້ວຕິນີ້? ແຊ່ເຂົ້າປູຮຽບຮ້ອຍແລ້ວ. ແຊ່ເຂົ້າປູແລ້ວເພິ່ນຊິໄຖນາແລ້ວບາດນີ້. ເອົ້າ ທຸກຄົນ ດຽວເບິ່ງພໍ່ໃຫຍ່ເກິ່ງນີ້ລະແບະ. ທີ່ຈິງແລ້ວຫັ້ນ ເອົາເຊີລົດໄຖແລ້ວກະເອົາໄປໃຫ້ເຂົາຕິດຢູ່ພຸ້ນແລ້ວ ອັນນີ້ລາວພັດບໍ່ໄດ້ເອົາໄປເນາະ ລາວກໍຕ້ອງແບກອີກເທື່ອໜຶ່ງ. ໂອ້ໂຫ ໄປຫຼິ້ນນຳ ໄປຫຼິ້ນນຳເອີຍໄປ ໄປຫຼິ້ນນຳເອີຍໄປຫາບຸນມີ. ໄປຫຼິ້ນນຳເອີຍຕິ. ນີ້ມາ ມາຫຼິ້ນນຳກັນພີ້. ຫຼິ້ນນຳກັນເດີ. ເຮັດ ຫຼິ້ນນຳເອີຍໄວ້ ຫຼິ້ນນຳນ້ອງບຸນມີໄວ້. ເດ້ ເອົາຫຼິ້ນນຳກັນນັ້ນເລີຍ. ຜູ້ນັ້ນໄປສົ່ງເພິ່ນມີນຸ່ງ. ເບິ່ງແດ່ ຫຸ່ນນີ້ຕ່າງກັນເລີຍທຸກຄົນ. ໄດ້ຈັກໂລນ້ອງເຈົ້າຫະ? ອັນນີ້ນະໄດ້ແຕ່ 8 ໂລ ໄດ້ແຕ່ 8 ໂລໜຶ່ງເນາະ. ບຸນເພັງໄດ້ຈັກໂລລອຍ? ມາຕິດເບິ່ງດູ ເບິ່ງ ມາເບິ່ງດູຫະ ບຸນເພັງ ມາຕິດເດີ ອັນປ້າລຸງເບິ່ງດູຫະ ເພິ່ນຈະເບິ່ງວ່າຈັກໂລນີ້ຫະ. ນີ້ມາ ບຸນເພັງມາ ນີ້ມາງອຍໃຫ້ອ້າຍເບິ່ງແດ່ນີ້. ອັນນີ້ມັນຊິງຮ້ອຍນະທຸກຄົນ. ບຸນເພັງ ເອົາລົງ ເອົາລົງ ເອົາລົງ. ມາພີ້ ມາພີ້. ເອ ພີ້ ມາພີ້ ເຫັນມາ. ເອ ບຸນເພັງ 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 ມາຂຶ້ນໃຫ້ອ້າຍເບິ່ງດູນີ້. ຂຶ້ນໄດ້ບໍ່ລະ? ເຮັດແນມເບິ່ງເພິ່ນແລ້ວບັດນີ້. ຂຶ້ນໄດ້ບໍ່ນີ້? ຂຶ້ນນີ້ໄດ້ບໍ່? ແຊງນີ້ ແຊງອັນນີ້. ຂຶ້ນນັ່ງນີ້ ຂຶ້ນນັ່ງຢູ່ນີ້ ໄດ້ບໍ່? ຂຶ້ນນັ່ງນີ້ໂລດ ເປັນບໍ່? ເບິ່ງອັນຮ່າງກາຍນີ້ຕ່າງກັນເລີຍກັບດູສາວລອຍ ຄົນລະນຳເບີກັນເລີຍ. ອ້າວ ບຸນເພັງມາຕິດເບິ່ງດູແຫຼະ. ເອົາ ລົ້ມ ລົ້ມ. ມື້ນີ້ສົມ ມື້ນີ້ຊິໄປເຮັດຫຍັງ? ນັ່ງ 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 ນັ່ງຫຼິ້ນນຳກັນໄວ້ ນັ່ງຫຼິ້ນນຳກັນ. ໃຜຊິເຮັດແນວໃດ ມັນກໍເຈັບໂຫແລ້ວວ່າ ມັນຖືກໂຫເດ້ ມັນຊິຖືກເອີຍນະ. ຢ່າເຮັດ ມັນຖືກເອີຍ. ເອົາ ແຕ່ນັ້ນເຂົາເຮີເພິ່ນຮຸບເດີ ບຸນມີ. ແຕ່ນັ້ນເອີຍດຳມາຮຸບຂຶ້ນ ຮຸບມີເຫັນແນ່ນອນເອີຍດຳ. ເຮັດ ຖ້າຍັງເກິ່ງແອບບາດນີ້ ມີແຕ່ເຕັມຊະນະເພິ່ນນັ້ນຂຶ້ນ. ເອົາ ເອົາ. ຢ່າໄດ້ ເພງຈະໄດ້ມັນຫຼຸດອອກໝົດ ແຕ່ມີແຕ່ຢ່າເບິ່ງຂອງເພິ່ນເດ້. ແປກບໍ່? ເຈົ້າວ່າແປກບໍ່? ຄົນມັກຫຼິ້ນແບບນີ້ນະ. ເບິ່ງແດ່ລະ ເບິ່ງເຈົ້າຫາບຸນມີ. ເບິ່ງແດ່ລະ ບໍ່ເຫັນດື້ນັ້ນລະ ນັ່ງຢືນເບິ່ງ. ຊື່ແນວໃດນີ້? ອີຫຼ້າ ອີຫຼ້າ ອີຫຼ້າ. ອີແພນດ້າ. ໂອ້ຍເນາະ ຫຼານນ້ອຍພຸ້ນ ມີແຕ່ເບິ່ງຊື່ໆ. ເບິ່ງບຸນເພັງກັບແມ່ຢອກກັນ ຜູ້ນີ້ຊິນ້ຳໜັກຊິຫຼາຍກວ່ານະ ເບິ່ງນີ້. ບຸນເພັງ ເບິ່ງແດ່ ນ້ອງແລ່ນແລ້ວຫະ. ອີຫຼ້າ ອີຫຼ້າ ອີຫຼ້າເອີຍ. ເວົ້າເປັນແລ້ວບໍ່ນີ້? ລາວຮູ້ຈັກເນາະ. ແຕ່ຜູ້ນີ້ຊິນ້ຳໜັກຫຼາຍກວ່ານະທຸກຄົນ. ເຮັດ ເຮັດ ເຮັດ. ເອົາ ດຽວຊິນຳໄປເບິ່ງ ສີນີ້ກໍຈັກຊິໄດ້ຈັກໂລເນາະ ພໍ່ໃຫຍ່ເກິ່ງ. ຈັກບໍ່ ແຕ່ສີນີ້ມັນກໍຊິຫຼຸດລົງອີກນະທຸກຄົນ. ສອງ ສີ່ ເອົາມີດນະ ເພື່ອນແມ່ສອນ ໄປເຂົານະ. ຂ້ອຍຈັ່ງ ໜັກນະ ຂະໜາດເຂົາໄມ່ໄດ້ຕຳແໜ່ນຍັງໄດ້ຮອດ 30 ປາຍໂລ. ໄປທຸກຄົນ ດຽວໄປເບິ່ງນຳກັນ. ເກົ້າສອບເນາະ ເກົ້າສອບ. ເກົ້າສອບ ເພິ່ນເອົາເງິນບາດຊື້ 2,000 ບາດພຸ້ນນະ. ກໍຄືມື້ນີ້ພໍດີເລີຍມາເຫັນເພິ່ນຊື້ເຂົ້າທຸກຄົນ ເພິ່ນກໍຊິເອົາໄວ້ກຸ້ມຫຼາຍໆເຕີບຢູ່ເນາະ. ແຕ່ກໍຊິໄປຊື້ແບບເຂົ້າທີ່ເຂົາຂາຍ 7-8 ແສນນະເນາະ. ແມ່ນ. ຊື້ຕົວນັ້ນກະມັນໄດ້ດີຢູ່ ແຕ່ວ່າມັນນ້ອຍ ສອບໜຶ່ງ 7 ແສນກະ ມາໄລ່ໃສ່ຕົວນີ້ກະ ໂອ້ຍ ຕົວນີ້ໄປໄດ້ເຕີບນະ. ນະ ດຽວຂຶ້ນມາເບິ່ງ ເພິ່ນເອົາໄວ້ຢູ່ຊື່. ໂອເຄ ໂອ້ ນີ້ ເພິ່ນກອງໄວ້ຢູ່ກະເທິງພີ້. ຢູ່ຫັ້ນ ຕົວນັ້ນໄກ່ມັນຊິເຈາະເຂົ້າຫັ້ນ. ເຈາະນະ. ມາແຕ່ເຮັດວຽກເມື່ອຍ. ແບກເຂົ້າອີກເນາະ. ເຈົ້າຄືມີເຮືອເຂົາເອົາລົດໄຖມາຮອດພີ້ແຫຼະ. ລືມແລ້ວນະ. ຍັງຈັກໂລບາດນີ້? ຍັງ 52 ໂລ. 52 ໂລເນາະ. ສອບໜຶ່ງ ສອບປາຍໆນີ້ແຫຼະ. ເຂົາກໍໃຫ້ລະຢາ. ມີເຮືອກະຖາມເອົາແລ້ວເນາະ ສອບໜຶ່ງພຸ້ນ. ເຈົ້າສີກະຫ້ອຍ ກຸ້ມໄດ້ ໄດ້ມື້ຕຶກ. ໄດ້ຢູ່ດອກ ທິດໜຶ່ງ ເຈັດມື້ ທີ່ເຈົ້າບໍ່ໄດ້ຄ່ອຍກິນເຂົ້າ ພໍພິລຶກ. ເອົາ ຢ່າເຮັດແນວນັ້ນລູກ. ໄປ ພໍ່ໃຫຍ່ເກິ່ງເພິ່ນ ຮັກສາໄກ່ດີໆເດີ. ຈະໜ້ອຍໄກ່ເຈາະໝົດເນາະ ອານາງລາ. ເຮັດເພິ່ນລະແສນໜຶ່ງ ແສນໜຶ່ງຢູ່ ເຮັດປວກ. ໂອ້ ບໍ່ໄດ້ຫຼາຍແທ້ ເຂົາ ເຂົາໄປຂາຍບໍ່? ຈູມບໍ່? ເພິ່ນເລີ່ມມາຊື້ນະ. ແຕ່ເຊົ້ານີ້ພຸ້ນ. ມັນກໍຖືວ່າໄດ້ເດ້ຊັ້ນເນາະ. ເຂົາຊື້ເປັນໂລບໍ່ ຫຼືວ່າແບບກະເອົາ? ເປັນພູດ. ໂອ້ຍ ພູດລະແສນ ແສນໜຶ່ງ ແສນໜຶ່ງ ພູດລະ 20,000 ເນາະ. ໄດ້ຫ້າພູດກໍແສນໜຶ່ງເນາະ. ຊັ້ນເລີຍ. ເອົາ ລີເດີ ລີເດີ ລົດເພິ່ນເຢບອີ່ຫຼີເດີ ລົດເພິ່ນເຢບອີ່ຫຼີເດີ ເດັກນ້ອຍຫັ້ນເດີ ເພິ່ນເຢບອີ່ຫຼີເດີ ເດັກນ້ອຍຫາ. ເບິ່ງແດ່ ມັນແນມເບິ່ງຄັກອີ່ຫຼີ ເພິ່ນເຢບອີ່ຫຼີເດີ ເດັກນ້ອຍຫາ. ແນມເບິ່ງນີ້ ບຸນມີ ມີຮູ້ຈັກຢ້ານເລີຍ ບຸນມີກະ. ຍັງອີກສາມສອບ. ຍາຍ ເຮັດຫຍັງຫັ້ນນະ? ເຮັດຫຍັງເດ້ບັດນີ້? ລົມ ເຊັດ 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 ສອງ ສອງ ລຸກເລີຍ ລຸກເລີຍ ເກັ່ງຂະໜາດ ບໍ່ມີໃຫ້ ໂອ້ ຜູ້ນັ້ນເພິ່ນນ້ຳໜັກຫຼາຍກວ່າເນາະ ມັນຈັບມາໜຶ່ງກໍໄປແລ້ວເພິ່ນ ວ່ານ້ຳໜັກເທົ່າໃດ ມີຕິດຢູ່ກິນ 8 ໂລ 8 ໂລ ນີ້ເດ້ ຈັກ ອັນນີ້ຍັງບໍ່ຂຶ້ນຊ້ຳ ອັນນີ້ ປະມານ 10 ປາຍພຸ້ນ ໄມ່ຈັກ ບຸນເພັງຈັກໂລ ບຸນເພັງ ມາຂຶ້ນເບິ່ງດູແຫຼະ ຮອດເບິດ ຮອດ ເອົ້າ ເພິ່ນຍັງເກິ່ງຕໍ່ຖິ້ມແລ້ວບັດນີ້ ໂອ້ ເຂົ້າເລີຍ ມານະ